ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບເນາະ. ມື້ນີ້ຂ້າພະເຈົ້າຊິພະຍາຍາມສາທິດເນາະ ເລື່ອງການປິ່ນປົວພະຍາດຕິດແປດທາງເພດສຳພັນເນາະ ພະຍາດ ປຕພ ດ້ວຍຢາມະຫັດສະຈັນສະໝຸນໄພເນາະ ພີ່ນ້ອງເນາະ. ອັນນີ້ເປັນຢາມະຫັດສະຈັນສະໝຸນໄພທີ່ພວກທ່ານອາດຈະເຫັນກາຍໜ້າເຟສບຸກຂອງພວກທ່ານແວບໆເນາະ. ເພາະຢາຕົວນີ້ຈະປິ່ນປົວພະຍາດທຸກຢ່າງເນາະ, ໜຶ່ງໃນນັ້ນກໍຄືຢາປິ່ນປົວພະຍາດຕິດແປດທາງເພດສຳພັນ, ໜຶ່ງຄືພະຍາດເຂົາເອີ້ນວ່າໜອງໃນແທ້, ໜອງໃນທຽມບໍ ຫຼືຫອນໄກ່ຕ່າງໆເນາະ ພີ່ນ້ອງເນາະ. ເທື່ອຜູ້ໃດຫາກໄດ້ປິ່ນປົວດ້ວຍຢາຊະນິດອື່ນບໍ່ດີ ແລ້ວກໍມາລອງໃຊ້ຢາມະຫັດສະຈັນນີ້ເນາະ. ມັນມີສອງແບບເນາະ, ແບບໜຶ່ງກໍກິນເອົາຄືພີ່ນ້ອງເນາະ, ມາແຄ່ຫຼັງອາຫານເນາະ, ຫຼັງອາຫານມື້ໜຶ່ງສາມເທື່ອເນາະ, ເທື່ອໜຶ່ງສອງຝາຂອງກ່ອງຢານີ້ເນາະ. ນັ້ນວິທີກິນນະ. ນອກຈາກກິນແລ້ວ ເຮົາຈະມີການໃຊ້ວິທີການໜຶ່ງອີກເນາະ, ຄືດຽວນີ້ແມ່ນຊີແລງພີ່ນ້ອງເນາະ, ຊີແລງ 5 ມິລລີລິດເນາະ. ໃຫ້ພະຍາຍາມເລືອກເອົາອັນ ໂຕນີ້ກໍບໍ່ໄດ້ແພງເນາະ, ລາຄາ 1,000 ປາຍນີ້ແຫຼະເນາະ. ອັນນີ້ເນາະ ໃຫ້ເລືອກເອົາເຊື້ອຖົງທີ່ວ່າບໍ່ໄດ້ຂາດເນາະ, ເພາະວ່າເຂົາເຈົ້າອະເຊື້ອລຽບຮ້ອຍເນາະ. ຫຼັງຈາກທີ່ອອກມາແລ້ວພີ່ນ້ອງເນາະ, ມາແລ້ວກໍໃຫ້ເອົາເຂັມເນາະ, ເອົາເຂັມໂລຫະໂຕນີ້ເນາະ, ເອົາເຂັມໂລຫະນີ້ເນາະ ຫຼືເຂັມໂຕນີ້ ແບບໃຫ້ຫັກອອກເນາະ, ຫັກອອກແລ້ວເຮົາກໍມາອາດຈະສີໃສ່ອັນຫີນເພັດບໍ ຫຼືວ່າອາດຈະຝາເຮືອນຈັກໜ້ອຍເນາະ ເພື່ອບໍ່ໃຫ້ມັນຄົມເນາະ ພີ່ນ້ອງເນາະ. ຫຼັງຈາກນັ້ນດູດເອົານ້ຳຢາເນາະ ໃຫ້ໄດ້ 1 ມິລລີລິດເນາະ ມາດູດເອົານ້ຳຢາພີ່ນ້ອງເນາະ. ເນາະ ດູດເອົານ້ຳຢາໃຫ້ໄດ້ 1 ມິລລີລິດເນາະ ພີ່ນ້ອງເນາະ. ອັນນີ້ແມ່ນນ້ຳຢາມະຫັດສະຈັນເນາະ, ດູດໄດ້ 1 ມິລລີລິດແລ້ວ. ບັດນີ້ຫັ້ນ ຖ້າເປັນຜູ້ຊາຍນະ ພີ່ນ້ອງເນາະ, ຂໍໂທດຫຼາຍໆ ເຮົາເອົາໂທດກັບໝາກກ້ວຍເດີເນາະ. ຕົວຢ່າງນີ້ເປັນອະໄວຍະເພດຂອງຜູ້ຊາຍເນາະ. ເຮົາຈະ ຫຼັງຈາກທີ່ເອົາເຂັມອອກແລ້ວເນາະ, ມັນຈະເຫຼືອແຕ່ເຂັມຢ່າງດຽວນີ້ເນາະ. ໃຫ້ເອົາອັນ ກ່ອນຊິນອນພີ່ທ່ານເນາະ, ແລ້ວກໍພະຍາຍາມອະນາໄມ ແລ້ວກໍເນາະ ໃຫ້ໃຊ້ອັນຢາມະຫັດສະຈັນນີ້ເນາະ, ແຍ່ເຂົ້າໄປໃນຮູ ແລ້ວກໍສີດພີ່ນ້ອງເນາະ, ສີດເຂົ້າໄປເນາະ. ແລະ ນ້ຳຢາຕົວນີ້ຈະເຂົ້າໄປເນາະ ໄປຂ້າເຊື້ອອັນພວກແມ່ກາຝາກບໍ ຫຼືວ່າພວກອັນເຂົາເອີ້ນພະຍາດ ປຕພ ເນາະ, ມັນຈະດີໄວກວ່າທີ່ວ່າກິນເອົາເນາະ. ເນາະ ອັນນີ້ເປັນວິທີການເນາະ ປິ່ນປົວພະຍາດຕິດແປດທາງເພດສຳພັນເນາະ. ຫຼືວ່າຖ້າເປັນແມ່ຍິງຄືກັນພີ່ນ້ອງເນາະ, ອາດຈະໃຊ້ຢາຕົວນີ້ຄືກັນເນາະ, ດູດເອົາໃຫ້ໄດ້ 1 ມິລລີລິດເນາະ ແລ້ວກໍສີດເຂົ້າໃນຊ່ອງຄອດ. ຫຼືວ່າຜູ້ທີ່ວ່າທີ່ເປັນອັນພະຍາດ ເອີ້ນວ່າລິດລ່ວງທະວານຄືກັນເນາະ, ກໍສີດໃສ່ທາງອັນຮູທະວານເນາະ ພີ່ນ້ອງເນາະ. ບາງຄົນອາດຈະຢ້ານ ໂອ້ຍ ນ້ຳມັນຊິອອກ ກໍບໍ່ຍາກຫຍັງ, ເອົາອັນແບບໄປນອນແປະໆຝາເອົາເນາະ, ເອົາອັນຂາຊີ້ຂຶ້ນຟ້າ ແລ້ວກໍສີດ ສີດໂລດຊະເນາະ. ສີດເຂົ້າໄປມັນຈະແສບທີ່ສຸດເນາະ ພີ່ນ້ອງເນາະ, ແສບແຕ່ວ່າບໍ່ເປັນຫຍັງເນາະ, ອົດເອົາ ແລ້ວຈະເນາະ ມັນຈະດີໄວກວ່າກິນເນາະ, ທັງກິນແລ້ວກໍທັງສີດເນາະ ພີ່ນ້ອງເນາະ. ນັ້ນຂໍແນະນຳຫຍໍ້ໆແນວຊັ້ນເນາະ ພີ່ນ້ອງເນາະ.